ລະຫວ່າງວັນທີ 12 ຫາ 13 ມີນາ 2025 ທີ່ແຂວງຫຼວງພະບາງ ໄດ້ຈັດກອງປະຊຸມເຜີຍແຜ່ສາລະບັນບັນຊີງົບປະມານສະບັບປັບປຸງ ໂດຍການເປັນປະທານຂອງທ່ານນາງ ດາວອນ ທອງຈັນ ຫົວໜ້າກົມຄຸ້ມຄອງການບັນຊີ, ມີຜູ້ຕາງໜ້າຈາກບັນດາພະແນກການເງິນແປດແຂວງພາກເໜືອ, ພະແນກການອ້ອມຂ້າງແຂວງ, ມີຄະນະຊີ້ນຳລວມ ແລະ ຄະນະວິຊາການຄົ້ນຄວ້າເລກລະຫັດ ແລະ ເນື້ອໃນສາລະບັນບັນຊີງົບປະມານ ຕາມຂໍ້ຕົກລົງສະບັບເລກທີ 1511/ກງ ພ້ອມທັງຊ່ຽວຊານຕາງໜ້າຈາກຫ້ອງການທະນາຄານໂລກເຂົ້າຮ່ວມ. ໂອກາດນີ້ ທ່ານນາງ ດາວອນ ທອງຈັນ ໄດ້ມີບາງຄຳເຫັນຕໍ່ການເຜີຍແຜ່ສາລະບັນບັນຊີງົບປະມານສະບັບປັບປຸງໃນຄັ້ງນີ້, ເຊິ່ງໄດ້ຖືກຮັບຮອງໂດຍຂໍ້ຕົກລົງຂອງທ່ານລັດຖະມົນຕີກະຊວງການເງິນ ສະບັບເລກທີ 4432/ກງ ລົງວັນທີ 9 ທັນວາ 2025 ແລະ ຈະຕ້ອງໄດ້ເຜີຍແຜ່ນຳໃຊ້ສຳລັບການສ້າງແຜນງົບປະມານສົກປີ 2026 ແລະ ບັນທຶກຕິດຕາມການປະຕິບັດແຜນງົບປະມານດັ່ງກ່າວ, ນຳສະເໜີກ່ຽວກັບສາລະບັນບັນຊີງົບປະມານສະບັບປັບປຸງທັງເຈັດອົງປະກອບ ແລະ ເຜີຍແຜ່ຄຳແນະນຳວ່າດ້ວຍການຈັດຕັ້ງປະຕິບັດໂຄງສ້າງສາລະບັນບັນຊີງົບປະມານ. ພ້ອມນັ້ນ, ຄະນະຄົ້ນຄວ້າໄດ້ນຳສະເໜີບັນດາເນື້ອໃນເອກະສານ, ຕົວຢ່າງການສ້າງແຜນງົບປະມານ, ການສັ່ງຈ່າຍ, ການຂໍຖອນເງິນງົບປະມານ ແລະ ບັນທຶກການຈົດກ່າຍທາງດ້ານບັນຊີ ເພື່ອຕິດຕາມການເຄື່ອນໄຫວລາຍຈ່າຍງົບປະມານດັ່ງກ່າວ ແລະ ເປັນຂໍ້ມູນໃນການຄຸ້ມຄອງການເງິນແຫ່ງລັດໃຫ້ມີປະສິດທິຜົນດີຂຶ້ນ. ຄະນະດັ່ງກ່າວໄດ້ໃຊ້ເວລາຄົ້ນຄວ້າຫຼາຍສົມຄວນ ຮ່ວມກັບຊ່ຽວຊານຕ່າງປະເທດ ຈາກທະນາຄານໂລກ ແລະ ກອງທຶນການເງິນສາກົນ ແລະ ພາກສ່ວນກ່ຽວຂ້ອງ ເພື່ອໃຫ້ສາມາດຮອງຮັບການປະຕິບັດຕາມມາດຕະຖານສາກົນດ້ານການບັນຊີແຫ່ງລັດ, ຕາມມາດຕະຖານສາກົນດ້ານສະຖິຕິການເງິນຂອງລັດຖະບານ ໃນການພັດທະນາຕໍ່ໜ້າທີ່ລວມມີການຫັນເປັນທັນສະໄໝ, ລະບົບຄຸ້ມຄອງຂໍ້ມູນຂ່າວສານການເງິນແຫ່ງລັດ, ເຮັດໃຫ້ພວກເຮົາສາມາດສ້າງບົດລາຍງານໃຫ້ໄດ້ທັນການ ເພື່ອຮັບໃຊ້ການຄຸ້ມຄອງການເງິນງົບປະມານໃຫ້ມີປະສິດທິຜົນຍິ່ງຂຶ້ນ. ສະນັ້ນ, ຂອດການເຜີຍແຜ່ສາລະບັນບັນຊີສະບັບປັບປຸງ ຈຶ່ງເປັນຂອດສຳຄັນເພື່ອເຮັດໃຫ້ບັນດາຫົວໜ່ວຍງົບປະມານເຂົ້າໃຈ ແລະ ບຸກທະລຸໃນການນຳໃຊ້ສາລະບັນບັນຊີງົບປະມານ ໃນການສ້າງ, ປະຕິບັດແຜນງົບປະມານແຫ່ງລັດ ແລະ ໃນການຖືບັນຊີຂອງຫົວໜ່ວຍຕົນໃຫ້ສອດຄ່ອງຢ່າງມີປະສິດທິຜົນ.